ມື້ນີ້ຈອຍກະຊິມາຣີວິວການເຮັດວຽກມື້ໜຶ່ງຂອງຈອຍໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈອຍກະຄືຈະໄປສວນຢາງພາລາ ຄືໄປດູແລແບບການແບບຕັດກິ່ງຕົ້ນຢາງພາລານູ້ນນີ້ນັ້ນແຫຼະ. ແຕ່ວ່າກ່ອນຊິໄປເຮັດສວນຢາງພາລາ ຈອຍກະຕ້ອງຫາແນວກິນພ້ອມ ເພື່ອໄປເຮັດແນວກິນກິນເອງຢູ່ໃນສວນໃຫ້ທຸກຄົນເບິ່ງເດີ. ກະຄືຈະເປັນການເຮັດວຽກ ແລະ ກິນເຂົ້າປ່າແບບອາຫານແບບທຳມະຊາດສຸດໆເລີຍໃຫ້ທຸກຄົນເບິ່ງ. ຄືການເຮັດວຽກມື້ນີ້ກະແມ່ນຈອຍຈະໄປຄົນດຽວເລີຍ ຄືຈະບໍ່ມີຜູ້ໃດໄປນຳ ຈອຍແມ່ນໄປເຮັດຄົນດຽວ ເພາະມັນເປັນສວນຂອງຈອຍເອງນະ. ມື້ນີ້ຈອຍກະເລີຍແບບມາສວນ ແລ້ວກະມາເຮັດວຽກ ແລ້ວກະມາກິນເຂົ້າປ່າ ເຮັດແນວກິນໃຫ້ທຸກຄົນເບິ່ງ. ສຳລັບຜູ້ໃດຢາກຮູ້ວ່າຈອຍເຮັດຫຍັງກິນມື້ນີ້ ກະກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ເວລາເຂົ້າໄປເບິ່ງຄລິບຍາວກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະພາມາເບິ່ງວ່າການເຮັດວຽກຂອງຈອຍມື້ໜຶ່ງມັນຈອຍເຮັດຫຍັງແດ່ເດີ. ຢ່າງແລກເລີຍ ຕື່ນເຊົ້າມາຈອຍກະຕ້ອງອອກຈາກຖຽງນາກ່ອນ. ກ່ອນຈະອອກຈາກຖຽງນາໄດ້ກະຄື 10 ໂມງເຊົ້າແຫຼະທຸກຄົນ. ບໍ່ແມ່ນ 10 ໂມງ ມັນ 8 ໂມງປາຍ ແຕ່ວ່າມັນແດດໄວນະ ຊ່ວງນີ້ກະຄືແບບວ່າມີແດດໄວຄັກເລີຍ. ມື້ນີ້ຈອຍມັນຈະໄປສວນຢາງພາລາເດີ ຈະໄປເຮັດວຽກຢູ່ໃນສວນຢາງພາລາ ກະຄືຈະໄປຕັດຫຍ້າຕົ້ນຢາງພາລາອີ່ຫຍັງສັກຢ່າງນີ້ແຫຼະ. ແຕ່ວ່າກ່ອນຊິໄປສວນຢາງພາລາ ຈອຍກະຕ້ອງຫາແນວກິນໄປກ່ອນ ເພາະວ່າຈອຍບໍ່ມີແນວກິນເດ້. ມື້ນີ້ນະ ແນວກິນທີ່ຈອຍຈະໄປກິນກະມີແຕ່ແຈ່ວຢ່າງດຽວນະທຸກຄົນ. ແຕ່ວ່າຈອຍບໍ່ມີແນວກັບ ຈອຍກະເລີຍຕ້ອງຫາເອົາໜໍ່ແຄມ ແລ້ວກະຫາເອົາຍອດຫວາຍຕາມລຽບສວນຢາງພາລາທີ່ເຮົາຈົ່ງເອົາໄວ້ເພື່ອໄປເຜົາກິນມື້ສວຍເດີທຸກຄົນ. ກະຄືອັນນີ້ຈະເປັນສວນຢາງພາລາຂອງພໍ່ແມ່ຂອງຈອຍ ໄດ້ປູກມາໄດ້ປະມານ 4 ປີ ຈະເຂົ້າ 5 ປີນີ້ລະທຸກຄົນ. ຕົ້ນຢາງກະເລີ່ມໃຫຍ່ຂຶ້ນແລ້ວ ແຕ່ວ່າຂອງຈອຍຫາກະປູກໄດ້ປີປາຍ. ອັນນີ້ຈອຍມັນຈະໄປສວນຢາງຂອງຈອຍເອງເດີ. ແຕ່ວ່າກ່ອນຈະໄປຄືວ່າແຫຼະ ຕ້ອງຫາແນວກິນກ່ອນ ເພາະວ່າບໍ່ມີແນວກິນນະ ຈອຍກະຕ້ອງເລາະຫາຕັດເອົາຍອດຫວາຍ ແລ້ວກະເອົາໜໍ່ແຄມ ເພື່ອຊິໄປເຜົາກິນມື້ສວຍເດ້ທຸກຄົນ. ຍອດຫວາຍກະແມ່ນ ຍອດຫວາຍຈອຍມັນຈະເອົາຢູ່ໃນສວນຂອງພໍ່ແມ່ຂອງຈອຍເລີຍເດີ ສວນຢາງພາລານີ້ ເພາະວ່າອັນຫວາຍນີ້ເຮົາບໍ່ໄດ້ປູກເດ້ທຸກຄົນ ມັນຫາກອອກເອງ. ເວລາມັນອອກມາແລ້ວ ຄັນເຮົາຢາກກິນຍອດມັນ ເຮົາກະປ່ອຍມັນເອົາໄວ້ ເອົາຖາງອີ່ຫຍັງໄດ້ໝົດ ແຕ່ວ່າຕົ້ນອັນຍອດຫວາຍເຮົາຈະບໍ່ຖາງ ບໍ່ຕັດຖິ້ມເດີ ເຮົາຈະປ່ອຍໃຫ້ມັນມີຍອດ ເພາະວ່າເຮົາຈະກິນນະທຸກຄົນ. ກ່ອນຈະໄດ້ກິນຍອດໜຶ່ງກະໃຊ້ເວລາຕັ້ງໂຄດຫຼາຍປີກວ່າມັນຈະໃຫຍ່ມາ ຈົນກວ່າເຮົາຊິໄດ້ກິນນະທຸກຄົນ. ຍອດຫວາຍຄືຫຶ່ງໃຫຍ່ແຮງ. ຍອດຫວາຍຢູ່ບ້ານທຸກຄົນເປັນຈັ່ງໃດ ລົດຊາດຂົມບໍ່? ຍອດຫວາຍຢູ່ບ້ານຈອຍຄືຈະບໍ່ຂົມເລີຍເດີທຸກຄົນ. ຍອດຫວາຍຢູ່ບ້ານຈອຍຈະມີແຕ່ຍອດຫວາຍຫວານເດີ. ເຮັດແນວກິນຄືງ່າຍແຮງ ກິນດິບກະໄດ້ ກິນສຸກກະໄດ້ ເພາະວ່າມັນບໍ່ຂົມເລີຍ ຈະໂຄດຫວານເລີຍທຸກຄົນເນາະ. ຍອດຫວາຍຂົມຢູ່ບ້ານຈອຍນີ້ມັນຄ່ອນຂ້າງຈະຫາຍາກເດີ. ຢູ່ບ້ານຈອຍຈະແມ່ນມີແຕ່ຍອດຫວາຍຫວານ. ຢູ່ແຖວປະເທດລາວທາງພາກເໜືອສ່ວນຫຼາຍມັນບໍ່ຄ່ອຍມີເດ້ຍອດຫວາຍຂົມ. ເທົ່າທີ່ຈອຍສັງເກດເບິ່ງ ຍອດຫວາຍຂົມນີ້ມີ ແຕ່ວ່າຫາຍາກ. ສ່ວນຫຼາຍຈະມີແຕ່ຍອດຫວາຍຊະນິດຫວານທຸກຄົນ. ຄືຈັ່ງທີ່ຈອຍມາຕັດນີ້ ມັນຈະເປັນຍອດຫວາຍຫວານເດ້. ຍອດຫວາຍຂົມມັນຈະເປັນຫວາຍ ໜາມມັນຈະເປັນສີເຫຼືອງແບບນີ້ນະທຸກຄົນ ຫຼືວ່າຢູ່ບ້ານເຮົາຈະເອີ້ນຫວາຍໜາມເຫຼືອງອີ່ຫຍັງແບບນີ້. ແຕ່ວ່າຍອດຫວາຍນີ້ຈະບໍ່ຂົມເດີ ຈະຫວານແຮງ. ຫຼັງຈາກຕັດເອົາຍອດຫວາຍ ຈະເອົາພຽງສາມຍອດກະພໍ ເພາະວ່າເຮັດກິນຄົນດຽວຢູ່ແລ້ວນະຕອນທ່ຽງທຸກຄົນ. ຕໍ່ມາຈອຍກະເລາະຫາເອົາໜໍ່ແຄມຕໍ່ ເພາະວ່າຈະໄປເຜົາກິນມື້ສວຍເດີ. ກະຈະເອົາໜໍ່ແຄມນຳ ເພາະວ່າເອົາແຕ່ຍອດຫວາຍກະຢ້ານບໍ່ພໍກິນ ສ່ວນເອົາຍອດຫວາຍຫຼາຍກະຢ້ານຍອດຫວາຍມັນຊິໝົດ ເພາະວ່າເອົາໄວ້ກິນມື້ໜ້າແດ່ ກິນມື້ເລັກມື້ນ້ອຍໄປແບບນີ້ນະທຸກຄົນ. ເຮົາກະຕ້ອງເອົາໜໍ່ແຄມແບບນີ້. ຫຼັງຈາກນີ້ເຮົາກະຄືໄດ້ພໍແລ້ວສຳລັບແນວກິນຂອງເຮົາ. ຕໍ່ມາຈອຍກະເດີນທາງຂຶ້ນພູຕໍ່ເພື່ອຊິໄປສວນຂອງຈອຍເດີ. ກະຄືມັນຈະຕ້ອງຂຶ້ນພູຈົນສຸດສວນຢາງພາລາຂອງພໍ່ແມ່ຈອຍແຫຼະ. ຫຼັງຈາກນັ້ນເຮົາກະຈະລົງມາທາງນີ້ ແມ່ນສວນຂອງຈອຍທາງນີ້. ເບິ່ງແດ່ທຸກຄົນ 10 ໂມງເຊົ້າຍັງເຫັນນ້ຳໝອກໜ້ອຍໜຶ່ງ. ເວລາ 10 ໂມງເຊົ້າແດດໂຄດແຮງ ແຕ່ວ່າຍັງເຫັນມີນ້ຳໝອກໜ້ອຍໜຶ່ງຢູ່ຕາມລຽບພູ ຕາມລຽບຜາທາງຝັ່ງພຸ້ນນະທຸກຄົນ. ຄືແບບຂະໜາດ 10 ໂມງເຊົ້າຍັງມີນ້ຳໝອກຕອນເຊົ້າ ຕອນບາງມື້ນີ້ຈະບໍ່ເຫັນຫຍັງເລີຍ. ຄັນພໍ 10 ໂມງມັນຈະບໍ່ມີແດດ ແຕ່ວ່າຊ່ວງນີ້ມັນແດດອອກໄວ ແຕ່ວ່ານ້ຳໝອກກະຍັງມີຄືເກົ່ານະທຸກຄົນ. ຫຼັງຈາກນີ້ຄືຈອຍມາຮອດສວນຢາງພາລາຂອງຈອຍເອງແລ້ວເດີ. ສວນຢາງນີ້ຂອງຈອຍປູກມາໄດ້ປີປາຍ. ຢາງນີ້ຈອຍປູກກະປະມານ 700 ຕົ້ນນີ້ແຫຼະທຸກຄົນ ບໍ່ໄດ້ຫຼາຍອີ່ຫຍັງຫຼາຍ ເພາະວ່າຕອນທີ່ຈອຍປູກມັນປີ 2024 ທີ່ຈອຍປູກ ເພາະວ່າຕອນນັ້ນມັນເງິນເຮົາກະບໍ່ພໍແດ່. ອີກຢ່າງຕອນນີ້ຄືກັນດອກ ຕອນນີ້ກະເງິນກະບໍ່ພໍ ຄັນວ່າປູກເພີ່ມ ເພາະວ່າຢາງພາລາດຽວນີ້ໂຄດແພງນະທຸກຄົນ. ຕົ້ນໜຶ່ງດຽວນີ້ 50-60 ພັນ ຫຼືວ່າປະມານ 80-90 ບາດພຸ້ນນະຕໍ່ຕົ້ນ. ໂອ້ໂຫ ໂຄດແພງ. ຈອຍກະເລີຍຮູ້ສຶກວ່າດີແຕ່ຕອນຈອຍປູກ ຕອນນັ້ນຈອຍຊື້ຕົ້ນໜຶ່ງປະມານຕົ້ນລະ 20-30 ບາດນີ້ແຫຼະທຸກຄົນ ປະມານຕົ້ນລະ 20 ບາດ ຕອນຈອຍຊື້ 2024 ມາ 2025 ມາຫາ 2026 ນີ້ຄືໂຄດແພງ ຕົ້ນໜຶ່ງຈົນເກືອບ 100 ບາດພຸ້ນນະ ໂຄດແພງເລີຍ. ແຕ່ວ່າຈອຍໂຄດໂຊກດີ ຕອນຈອຍປູກມັນ ຈອຍໄປຊື້ເລືອກຕາມໃຈເລີຍ ຕົ້ນໜຶ່ງ 13,000 ກີບ. ພໍຈອຍຊື້ມາແລ້ວ ຜ່ານໄປ 2-3 ມື້ພັດຂຶ້ນອີກແລ້ວ. ໂອ້ ຕອນຈອຍຊື້ໂຄດໂຊກດີເລີຍທຸກຄົນ ຊື້ມາປູກ ເພາະລາຄາມັນບໍ່ໄດ້ແພງຕອນທີ່ຈອຍຊື້. ພໍປີຕໍ່ມາມາ ໂອ້ ບໍ່ຢາກຊື້ເລີຍ ເພາະວ່າແພງເກີນ ກໍເລີຍມີແຕ່ເອົາແກ່ນມັນມາກາ ແລ້ວເຮົາກໍຕິດຕາປູກເອງແບບນີ້ນະທຸກຄົນ. ຫຼັງຈາກມາຮອດທ່ຽງແລ້ວ ຈອຍກໍຕ້ອງມາເອົາເຄື່ອງເອົານູ່ນເອົານີ້ໄວ້ ແລ້ວຫຼັງຈາກນັ້ນຈອຍກໍຄືກຽມຈະໄປເຮັດວຽກເລີຍທຸກຄົນ. ວຽກຂອງຈອຍຈະເຮັດມື້ນີ້ກໍຄືແບບນີ້ແຫຼະນີ້ ຈອຍຈະຕ້ອງມາເລາະຫາລິຕາຢາງພາລາທີ່ມັນອອກແບບຕົ້ນມັນບໍ່ງາມແບບນີ້ນະທຸກຄົນ. ຕົ້ນມັນທີ່ແບບວ່າມັນບໍ່ງາມ ມັນອອກອັນຕາຢູ່ໃນຕົ້ນ ມັນບໍ່ໄດ້ອອກບ່ອນສູງ ເຮົາກໍຕ້ອງລິອອກເດ້ທຸກຄົນ ເພື່ອໃຫ້ຕົ້ນຢາງມັນງາມຂຶ້ນເວລາມັນໃຫຍ່ມາແບບນີ້ນະ. ຕອນນີ້ເຮົາກໍຕ້ອງມາຕັດມາຕອນກິ່ງມັນ ໂຕທີ່ມັນຢູ່ເຕ້ຍ ແບບມັນອອກຢູ່ແຖວລຸ່ມແບບນີ້ນະທຸກຄົນ. ປ່ອຍໃຫ້ມັນເປັນກົກສູງຂຶ້ນຢ່າງທີ່ເຫັນນີ້ແຫຼະ. ພໍມັນສູງຂຶ້ນແບບໄປພຽງຫົວແລ້ວ ເຮົາກໍຈະຕ້ອງເດັດຍອດມັນອີກເທື່ອໜຶ່ງ ເພາະວ່າໃຫ້ມັນມີຫຼາຍໆງ່ານະທຸກຄົນ. ແຕ່ວ່າງ່າອັນທີ່ມັນຢູ່ອອກໃນຢູ່ຕິດເຂີກັບຂີ້ດິນ ມັນຕ່ຳ ເຮົາກໍຕ້ອງລິອອກແບບນີ້ໝົດເດ້ ເພາະວ່າແມ່ນຈອຍເຫັນແບບຄົນອື່ນເຂົາເຮັດແນວນີ້ ແລ້ວອີກຢ່າງແບບອັນພໍ່ແມ່ຂອງຈອຍກໍບອກໃຫ້ຈອຍມາເດັດເອົາເອງ ເພາະວ່າພໍ່ແມ່ກໍບໍ່ທັນມາເບິ່ງໃຫ້ ຈອຍກໍເລີຍຕ້ອງມາລິເອງນະທຸກຄົນ. ກໍຄືມັນແບບຕັ້ງກ້ອງແລ້ວກໍຍ່າງໄປຍ່າງມາ ທຸກຄົນ ກວ່າຊິໄດ້ຊັອດໜຶ່ງນີ້ ກວ່າຊິໄດ້ເຮັດວຽກມື້ໜຶ່ງນີ້ ພື້ນທີ່ໂທລະສັບຈົນເຕັມ ຍ້ອນເພາະວ່າຖ່າຍຄລິບຫຼາຍແຮງ. ຈະແມ່ນຍ່າງໄປກົກໃດ ຈອຍກໍແມ່ນຖ່າຍໄປໝົດ ແຕ່ວ່າບາງກົກບ່ອນໃດຕັ້ງກ້ອງບໍ່ເປັນ ຈອຍກໍບໍ່ຖ່າຍເດ້ ເພາະວ່າມັນຈັ່ງໃດວະທຸກຄົນ ມັນຕັ້ງຍາກ ແລະອີກຢ່າງພື້ນທີ່ໂທລະສັບມັນກໍເຕັມແບບນີ້ນະ ຖ່າຍຫຼາຍເກີນໄປແບບນີ້ນະ. ເຮົາກໍລິອອກແບບນີ້ເດ້ທຸກຄົນ ງ່າຈົນກວ່າມັນຈະຍັງງ່າສູງພຽງຫົວ ແລ້ວກໍປ່ອຍ ເພາະວ່າຈະໃຫ້ມັນເປັນກົກສູງ ໃຫ້ມັນເປັນກົກງາມແບບນີ້ນະທຸກຄົນ. ຢາງພາລາປູກກໍບໍ່ແມ່ນດິນພຽງເດ້ ມັນເປັນດິນພູແບບນີ້. ເວລາເຮົາປູກແລ້ວແລ້ວກໍຕ້ອງຂຸດທາງ ເຮັດເປັນກາງທາງໄປຕາມແຖວຢາງພາລາທີ່ເຮົາປູກເດ້ທຸກຄົນ. ກວ່າຊິແລ້ວແຕ່ລະແຖວນີ້ຄືໃຊ້ເວລາດົນແຮງ ແຕ່ວ່າກະໂຊກດີບາງແຖວນີ້ຈະບໍ່ມີອັນຕາແບບນີ້ທຸກຄົນ ແຕ່ວ່າບາງແຖວນີ້ຈະມີຕາແບບນີ້ທຸກແຖວເລີຍ. ເວລາມາເດັດແບບນີ້ ເຂົາບອກວ່າບໍ່ໃຫ້ເອົາພ້າເອົາມີດຕັດ ເພາະວ່າຄັນເອົາເຫຼັກມາຕັດແລ້ວ ມັນຈະເຮັດໃຫ້ຕົ້ນຢາງພາລາເປັນແມງ ຫຼືວ່າຕົວດ້ວງ ຫຼືວ່າເປັນພະຍາດແບບນີ້ ເຂົາວ່າໃຫ້ເອົາມືຫັກເອົາ. ເພາະສະນັ້ນຈອຍກໍເລີຍບໍ່ໄດ້ໃຊ້ເຫຼັກ ບໍ່ໄດ້ໃຊ້ພ້າໃຊ້ມີດຫຍັງຕັດ ແຕ່ຈອຍກໍມັນຈະເອົາມືຫັກເອົາຢ່າງດຽວເດີທຸກຄົນ ເພາະວ່າເຂົາບອກວ່າຄັນເຮົາເອົາເຫຼັກມາ ຫຼືວ່າກົວອີ່ຫຍັງມາຕັດແລ້ວ ມັນຈະເຮັດໃຫ້ຢາງພາລາເປັນພະຍາດ ຢາງພາລາບໍ່ງາມວ່າຊັ້ນ ໃຫ້ເອົາມືຫັກເອົາວ່າຊັ້ນ ກໍເລີຍຕ້ອງເອົາມືຫັກເບິດ. ໂອ້ ທຸກຄົນ ກວ່າຊິແລ້ວນະ ໂຄດໜຽວ ຫັກແຕ່ລະຕົ້ນ ແຕ່ລະຍອດນີ້ຄືມີຢາງຫຼາຍແຮງ ຍອດຢາງພາລາອ່ອນແບບນີ້ນະ ຢາງມັນໂຄດຫຼາຍເລີຍ ກວ່າຊິອັນຫັກໄດ້ນະ ແຕ່ລະຍອດນີ້ຢາງໂຄດສຸດໆເລີຍ. ອັນນີ້ກໍຄືທຸກຄົນກໍລິໄປລິມາແຫຼະ ຈົນກວ່າມັນກິນແລ້ວ ຈົນກວ່າເຮົາຈະຢາກກິນເຂົ້າແບບນີ້ນະ. ຫຼັງຈາກເຮົາອັນລິໄປລິມາຢາກກິນເຂົ້າ ກໍຈັ່ງຈະໄປກິນເຂົ້າ. ຕອນນີ້ຍັງບໍ່ຢາກເຂົ້າ ກໍລິໄປຈົນກວ່າຈະຢາກກິນເຂົ້າ. ຢາກກິນເຂົ້າກໍພໍດີທ່ຽງຕອນບ່າຍແບບນີ້ນະທຸກຄົນ. ແຕ່ລະມື້ຈອຍຊ່ວງນີ້ກໍຄືກິນເຂົ້າແຕ່ລະມື້ ໂອ້ໂຫ ກວ່າຊິໄດ້ກິນເຂົ້າກໍບໍ່ແມ່ນເລື່ອງງ່າຍ ເພາະວ່າບໍ່ຢາກ ເຮົາຕື່ນສວຍຢູ່ແລ້ວນະ. ແຕ່ລະມື້ຈອຍຈະນອນຕອນທ່ຽງຄືນ ຫຼືວ່າ 11 12 ໂມງກາງຄືນ ເພາະວ່າຈອຍເຮັດວຽກອັນຖ່າຍຄລິບຢູ່ແລ້ວນະ. ຕອນກາງຄືນນະຕ້ອງໂພສຄລິບແບບນີ້ທຸກຄົນ ຕອນມື້ສວຍຕ້ອງໄປເລາະຫາຖ່າຍຄລິບ ແຕ່ວ່າຈອຍຕື່ນ 7 8 ໂມງເຊົ້າເດ້ແຕ່ລະມື້ນະ. ຫຼັງຈາກນີ້ຮູ້ສຶກຢາກກິນເຂົ້າແລ້ວ ຈອຍກໍຕ້ອງກັບມາທ່ຽງທຸກຄົນ ກັບມາທ່ຽງແລ້ວກໍຄືເກັບເຄື່ອງເກັບຂອງເອົາໄວ້ ແລ້ວກໍພັກຜ່ອນກ່ອນຊິເຮັດແນວກິນກິນເອງເດ້. ຄືແບບວ່າຮ້ອນແຮງ ເຫື່ອແຕກເຫື່ອແຕນ ໂຄດເມື່ອຍ ແຕ່ວ່າຈັ່ງໃດກໍບໍ່ເປັນຫຍັງ ເພາະວ່າເປັນສິ່ງທີ່ເຮົາເຮັດເພື່ອອະນາຄົດຂອງເຮົາເອງ ບໍ່ໄດ້ເຮັດເພື່ອຜູ້ໃດເດ້. ອັນນີ້ມັນເຮັດເພື່ອຕົວເອງ. ບາງເທື່ອຈອຍບໍ່ທັນມາ ແມ່ນຕອນພໍ່ແມ່ຢູ່ ພໍ່ແມ່ວ່າງ ຈອຍແມ່ນບາງທີຈອຍກໍເອົາເງິນໃຫ້ພໍ່ແມ່ຈ້າງຄົນອື່ນມາດູແລໃຫ້ ນູ່ນນີ້ນັ້ນ ເລັກໆນ້ອຍໆແບບນີ້ ຄັນຈອຍບໍ່ທັນ. ແຕ່ວ່າຊ່ວງນີ້ມັນຈອຍກໍແບບ ແມ່ນພໍ່ແມ່ກໍບໍ່ທັນແບບນີ້ ອີກຢ່າງຈອຍກໍຄືແບບສະຫຼະເວລາມື້ໜຶ່ງເພື່ອມາເຮັດວຽກກໍໄດ້ ເພາະວ່າດົນແລ້ວບໍ່ໄດ້ມາສວນນະທຸກຄົນ. ວຽກນີ້ກໍເຮັດວຽກໄປນຳ ແລ້ວກໍຖ່າຍຄລິບໃຫ້ທຸກຄົນເບິ່ງໄປນຳແບບນີ້ນະ. ຫຼັງຈາກເຮົາພັກຜ່ອນດີ ອັນເມື່ອຍແລ້ວ ຕໍ່ມາກໍກຽມເຮັດດັງໄຟເພື່ອຈະເຜົາຍອດຫວາຍ ແລ້ວກໍເຜົາໜໍ່ແຂມກິນເຂົ້າເລີຍທຸກຄົນ. ເຮັດເອງກິນເອງກໍຄືແຊບເດີ ເພາະວ່າເຮົາມັກເຮັດ ເຮົາມັກແນວໃດເຮົາກໍເຮັດກິນແນວນັ້ນ. ແຕ່ວ່າສ່ວນຫຼາຍແມ່ນຢູ່ບ້ານຈອຍມັນຈະກິນແຕ່ຜັກແຕ່ໜໍ່ຢູ່ແລ້ວນະທຸກຄົນ. ເລື່ອງຈະກິນຊີ້ນກິນຕອນກິນປານູ່ນນີ້ນັ້ນກໍດົນໆຊິໄດ້ກິນເທື່ອໜຶ່ງ. ຖ້າຜູ້ໃດທີ່ມັກການໃຊ້ຊີວິດບ້ານນອກແບບນີ້ ຈອຍບອກເລີຍ ສ່ວນຫຼາຍຈະຕ້ອງເກັ່ງກິນຜັກກິນໜໍ່ເດີ ເພາະວ່າຢູ່ບ້ານນອກແບບນີ້ຍາກທຸກຄົນ ເຮົາຈະໄດ້ກິນຊີ້ນກິນປາ ເຮົາຕ້ອງຄ່ອນຂ້າງຍາກຢູ່ແລ້ວນະ. ເພາະວ່າຄັນວ່າຜູ້ໃດມັກກິນຜັກກິນໜໍ່ນີ້ ສ່ວນຈອຍບອກເລີຍ ຢູ່ບ້ານນອກນີ້ສະບາຍ ເພາະວ່າຢູ່ບ້ານນອກນີ້ສ່ວນຫຼາຍຜັກ ຫຼືວ່າໜໍ່ນີ້ຄືເຮົາບໍ່ຄ່ອຍໄດ້ປູກນະ ເຮົາຫາກິນຕາມທຳມະຊາດ. ແຕ່ວ່າຊີ້ນນີ້ເຮົາຕ້ອງແບບ ເຮົາກໍຕ້ອງລ້ຽງສັດຄືກັນ ຄັນເຮົາຢາກກິນຫຼາຍຊີ້ນ ເຮົາກໍຕ້ອງລ້ຽງສັດມັນຫຼາຍແບບນີ້ນະ. ເຮົາຕ້ອງລ້ຽງແບບ ສຳລັບຈອຍແທ້ຄືວ່າແຫຼະ ສ່ວນຫຼາຍແມ່ນເລື່ອງສັດແທ້ຈອຍຈະລ້ຽງໄວ້ ແຕ່ວ່າຈອຍກໍບໍ່ຄ່ອຍໄດ້ກິນ ເພາະວ່າຈອຍຈະມັກກິນຜັກຫຼາຍກວ່ານະທຸກຄົນ. ກິນຜັກກະເຮັດໃຫ້ແບບ ຖາມວ່າມັນແຊບບໍ່? ສຳລັບເຮົາກະແຊບ ເພາະວ່າເຮົາມັກກິນຢູ່ແລ້ວເນາະທຸກຄົນ. ເຮົາບໍ່ຄ່ອຍມັກກິນຊີ້ນຫຼາຍປານໃດ ແຕ່ວ່າກະກິນຊີ້ນແບບດົນໆຈະກິນເທື່ອໜຶ່ງ. ແຕ່ວ່າເລື່ອງ ດຽວມາ ເຂົ້າມາ 2025 ເປັນຕົ້ນມາ ຈອຍບໍ່ຮູ້ເປັນຫຍັງເດ້ທຸກຄົນ ຈອຍກິນຊີ້ນສັດສີ່ຂາບໍ່ໄດ້ ບໍ່ວ່າຈະເປັນສັດປະເພດໃດກໍຕາມ. ຈອຍກິນໄດ້ຢູ່ ແຕ່ເວລາກິນເຂົ້າໄປແລ້ວກິນນ້ຳໃສ່ ແລ້ວຈະເຮັດໃຫ້ຄາວປາກຕົວເອງ ແລ້ວກໍຄື້ນໄສ້ ປວດຮາກ ນູ້ນນີ້ນັ້ນນະ. ເພາະສະນັ້ນຈອຍກໍເລີຍງົດເລີຍເລື່ອງກິນອາຫານສັດສີ່ຂາ. ຈອຍຈະກິນໄດ້ພຽງສັດປີກ ແລ້ວກໍສັດນ້ຳເທົ່ານັ້ນເດ້ ແນວກິນທີ່ຈອຍກິນໄດ້ນະທຸກຄົນ. ຜູ້ໃດທີ່ຢາກໃຫ້ຈອຍໄປທ່ຽວຫາ ຈຳເອົາໄວ້ເດີທຸກຄົນ. ແນວກິນທີ່ຈອຍອັນບໍ່ກິນກໍຄືຊີ້ນອັນສັດສີ່ຂາ. ຈອຍກິນໄດ້ກໍຄືຈະເປັນສັດນ້ຳ ແລ້ວກໍສັດປີກ. ສັດປີກກໍຄືຢ່າງເຊັ່ນ ເປັດ ໄກ່ ນົກ ນູ້ນນີ້ນັ້ນ ອັນນີ້ໄດ້ທຸກຄົນ ສັດສອງຂາ. ແຕ່ວ່າສັດສີ່ຂາຂຶ້ນໄປແລ້ວຈະບໍ່ກິນເດີ ເພາະວ່າກິນແລ້ວມັນຈະເຮັດໃຫ້ຄື້ນໄສ້ ປວດຮາກ ນູ້ນນີ້ນັ້ນ ແບບບໍ່ຮູ້ຈະອະທິບາຍນະທຸກຄົນ ເປັນຫຍັງກໍບໍ່ຮູ້ແຫຼະ. ແຕ່ວ່າກິນຜັກກິນໜໍ່ນີ້ຄືກິນໄດ້ທຸກຢ່າງ ແຕ່ວ່າຜັກຂາວທອງກໍຂໍບອກເລີຍບໍ່ກິນ ເພາະວ່າມັນຄາວແຮງ. ອັນນີ້ກໍຄືທຸກຄົນ ເຮົາກະ ຫຼັງຈາກເຮົາເຜົາແລ້ວ ແລ້ວຕໍ່ມາກໍຕ້ອງມາປອກເດ້. ກ່ອນເຮົາຈະກິນນະ ກໍຕ້ອງປອກກ່ອນ. ບໍ່ມີຜູ້ໃດດອກເຜົາແລ້ວຈະກິນເລີຍ ມັນໄໝ້ ບໍ່ມີຜູ້ໃດກິນ ເຮົາຕ້ອງກິນຍອດອ່ອນມັນຢູ່ແລ້ວ. ຫຼັງຈາກແນວກໍຄືແລ້ວແລ້ວທຸກຄົນ ສຳລັບແນວກິນເຮົາ ຕໍ່ມາກໍຄືເອົາແຈ່ວມາຖອກລົງ ແລ້ວແຈ່ວຈອຍກໍແມ່ນເອົາມາຈາກຖຽງນາເລີຍ ຈະແມ່ນແຈ່ວໝາກເອືອດປົ່ນທີ່ຈອຍເຮັດມານະ. ຕໍ່ມາກໍຄືເອົາເຂົ້າອອກມາທຸກຄົນ ເອົາເຂົ້າອອກມາຄືຕົວມົດເຕັມເລີຍ ຕົວມົດຕອມໃນຖົງເຂົ້າ ຂະໜາດເກາະເອົາໄວ້ ແຕ່ຕົວມົດຈັບໂຄດຫຼາຍເລີຍ. ແຕ່ວ່າກໍບໍ່ເປັນຫຍັງ ກິນຕົວມົດໄປນຳເລີຍ ເພາະວ່າມັນເອົາອອກບໍ່ໄດ້ ຕົວມົດແມ່ນຕົວມົດຊະນິດນ້ອຍໆນະທຸກຄົນ. ຫຼັງຈາກນີ້ກໍຄືກິນເລີຍທຸກຄົນ ຄືຍອດຫວາຍໂຄດຫວານນະທຸກຄົນ ແຕ່ວ່າຍອດແຄມຈະສົ້ມໆໜ້ອຍໜຶ່ງເດີ. ພໍມາກິນຍອດຫວາຍໃສ່ແບບນີ້ແລ້ວ ຍອດແຄມບໍ່ຢາກກິນເລີຍ ເພາະວ່າຍອດແຄມມັນສົ້ມແຮງ. ແຕ່ຄັນວ່າບໍ່ກິນຍອດຫວາຍນີ້ ກິນຍອດແຄມກ່ອນ ຄິດວ່າມັນກໍໜ້າຈະແຊບຢູ່ ເພາະວ່າເຮົາເຮັດເອງກິນເອງນະທຸກຄົນ ມັນກໍຄືແຊບ. ແຕ່ພໍມາກິນຍອດຫວາຍແລ້ວມາກິນຍອດແຄມ ມັນຄືແບບສົ້ມຈັ່ງໃດບໍ່ຮູ້ແຫຼະ ເພາະວ່າຍອດຫວາຍມັນຫວານນະ. ກໍຄືຜູ້ໃດທີ່ມັກກິນແບບອາຫານຫວານໆແບບນີ້ ເຫັນຈອຍກິນແບບນີ້ ຈອຍຄິດວ່າທຸກຄົນໜ້າຈະຢາກກິນແຮງ. ສຳລັບຈອຍຕອນນີ້ ຂະໜາດຈອຍມາເບິ່ງຄລິບທີ່ຈອຍກິນເອງ ຈອຍຮູ້ສຶກຫິວເຂົ້າ ແລ້ວຈອຍກໍໂຄດຢາກກິນເພີ່ມເລີຍ. ແຕ່ວ່າຈອຍອັນຍັງບໍ່ທັນໄດ້ແຕ່ງກິນ ເພາະຕັດຄລິບຍັງບໍ່ແລ້ວ ເພາະວ່າຢາກຮີບໂພສຄລິບໃຫ້ທຸກຄົນເບິ່ງແບບນີ້ນະ. ແຕ່ລະມື້ກິນເຂົ້າຊ່ວງນີ້ກໍບໍ່ຄ່ອຍຕົງເວລາດອກ ເພາະວ່າເຮັດວຽກແບບເຮົາບໍ່ແລ້ວ ເຮົາກໍບໍ່ຕ້ອງກິນເຂົ້ານີ້ ເພາະວ່າຢາກໃຫ້ວຽກເຮົາແລ້ວໄວ ແຂ່ງກັບເວລານະ ເຮັດວຽກຊ່ວງນີ້ນະ. ເພາະວ່າຄັນເດິກເກີນໄປ ເວລາໂພສຄລິບຄົນກໍຊິບໍ່ເບິ່ງແບບນີ້ທຸກຄົນ. ຫຼັງຈາກກິນເຂົ້າແລ້ວ ເຮົາກໍພັກຜ່ອນໂດນສັກພັກໜຶ່ງ. ຫຼັງຈາກພັກຜ່ອນແລ້ວ ຕໍ່ມາຈອຍກໍຕ້ອງມາເລາະຫາລິຕາຢາງພາລາຕໍ່ ເພາະວ່າຈອຍລິຍັງບໍ່ທັນແລ້ວເທື່ອເດີທຸກຄົນ. ຈອຍລິອັນຕອນກ່ອນກິນເຂົ້າທ່ຽງກໍຄືໄດ້ແຄ່ເຄິ່ງດຽວ ແລ້ວຈອຍກໍມາເລາະຫາລິຕໍ່ ຫຼັງຈາກກິນເຂົ້າແລ້ວນີ້ນະທຸກຄົນ. ບາງຕົ້ນກໍຄືຢ່າງທີ່ຈອຍວ່າແຫຼະ ມັນກໍຄືງາມຂຶ້ນແລ້ວ ມັນກໍຄືບໍ່ອອກຫຸ່ນ ແຕ່ບາງຕົ້ນຍັງອອກຫຸ່ນ ຄືຢ່າງທີ່ເຫັນ ເຮົາກໍຕ້ອງໄດ້ລິມັນອອກແບບນີ້ນະ. ແຕ່ເວລາລິ ເຂົາບອກວ່າຄັນງາອ່ອນນີ້ ເຮົາສາມາດລິຈຳຕົ້ນໄດ້ ຄັນງາແກ່ນີ້ ເຮົາບໍ່ຕ້ອງໄປລິຈຳອັນຕົ້ນມັນ ເພາະຄັນເຮົາລິຈຳຕົ້ນແລ້ວ ມັນຈະເຮັດໃຫ້ຕົ້ນມັນເປັນແມງ ຫຼືວ່າຕະດວງກັດແບບນີ້ ຕົ້ນຢາງຊິບໍ່ງາມອີກວ່າຊັ້ນ. ເຮົາກໍເລີຍຕ້ອງລິແບບວ່າ ຄັນວ່າງາແກ່ ເຮົາກໍຕ້ອງລິແບບຫ່າງຈາກຕົ້ນປະມານ 1 ຫາ 2 ນິ້ວ ແບບນີ້ນະທຸກຄົນ. ຄືຈະແບບທີ່ຈອຍລິນີ້ແຫຼະນີ້. ຄັນງາໃຫຍ່ແບບນີ້ ຈອຍກໍຊິເດັດບໍ່ໃຫ້ມັນຈຳຕົ້ນມັນ ເພາະວ່າຄັນຈຳຕົ້ນແລ້ວຊິເຮັດໃຫ້ຕະດວງມາກັດຕົ້ນມັນ ແລ້ວຕົ້ນມັນຊິເປັນພະຍາດ. ເຮົາກໍຕ້ອງລິໄກຈັ່ງຊີ້ເອົາ ແຕ່ວ່າງາອ່ອນແທ້ເຮົາສາມາດລິຈຳຕົ້ນໄດ້. ອັນນີ້ກໍຄືລິໄປກວ່າຊິແລ້ວທຸກຄົນ ກໍບໍ່ແມ່ນເລື່ອງງ່າຍຢ່າງວ່າແຫຼະ. ສຳລັບຜູ້ໃດທີ່ມັກເບິ່ງຄລິບຈອຍ ກໍຢ່າລືມກົດໄລກົດແຊໃຫ້ຈອຍແດ່ເດີທຸກຄົນ. ອັນນີ້ຈອຍກໍມື້ນີ້ແມ່ນມາເຮັດວຽກໃຫ້ທຸກຄົນເບິ່ງ ເພາະວ່າບໍ່ຮູ້ວ່າຊິຖ່າຍຫຍັງໃຫ້ເບິ່ງ ແລ້ວຊ່ວງນີ້ແມ່ນ ຄັນແມ່ນສ່ວນຫຼາຍຈະເຮັດຕາມຄຳຂໍ ຜູ້ໃດອັນຄອມເມັນຫຍັງມາ ສ່ວນຫຼາຍຈະຖ່າຍນັ້ນໃຫ້ເບິ່ງ ຄັນວ່າບໍ່ຄອມເມັນກໍຄືບໍ່ຮູ້ຈະຖ່າຍຫຍັງເລີຍ. ແລ້ວສຳລັບຄລິບຕົວນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີທຸກຄົນ. ຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.